ວັນທີ 24 ກໍລະກົດ 2026 ນີ້, ສະຫາຍ ພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ ໄດ້ລົງເຄື່ອນໄຫວເຮັດວຽກຢູ່ທີ່ຫ້ອງປະຊຸມຂອງແຂວງໄຊຍະບູລີ, ມີສະຫາຍ ເພັງນິລັນ ຄຳພັນເພັງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງໄຊຍະບູລີ ພ້ອມດ້ວຍທີມງານທີ່ມາຈາກກະຊວງປ້ອງກັນປະເທດ, ທີມງານຂອງແຂວງ, ມີບັນດາຄະນະນຳຂອງແຂວງ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ພະແນກການອ້ອມຂ້າງແຂວງ, ເລຂາພັກເມືອງ 11 ເມືອງ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ສະຫາຍ ເພັງນິລັນ ຄຳພັນເພັງ ໄດ້ລາຍງານສະພາບການຈັດຕັ້ງປະຕິບັດວຽກງານຮອບດ້ານໃນໄລຍະຜ່ານມາວ່າ, ແຂວງໄຊຍະບູລີພວກເຮົາໄດ້ຖືເອົາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເປັນຂອງທົ່ວປວງຊົນຮອບດ້ານ, ເອົາໃຈໃສ່ຊີ້ນຳກຳລັງປະກອບອາວຸດເຄື່ອນໄຫວໃນຂອບເຂດຮັບຜິດຊອບຢ່າງເປັນລະບົບຕໍ່ເນື່ອງ, ພ້ອມທັງສຸມໃສ່ຊຸກຍູ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ຮາກຖານໃຫ້ມີຄວາມໜັກແໜ້ນເຂັ້ມແຂງ. ປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນ ໄດ້ຮັບການແກ້ໄຂຢ່າງຖືກຕ້ອງ ແລະ ທັນເວລາ. ພາຍໃນແຂວງມີຄວາມສະຫງົບໂດຍພື້ນຖານ, ໄດ້ສຸມໃສ່ຕິດຕາມກຳແໜ້ນສະພາບການ ແລະ ເປົ້າໝາຍຕ່າງໆພາຍໃນ ແລະ ພາຍນອກຊາຍແດນຢ່າງເປັນປົກກະຕິ. ໄດ້ຖືເອົາວຽກງານການເມືອງແນວຄິດເປັນກົກ, ສອດຫ້ອຍເຂົ້າໃນທຸກຂົງເຂດວຽກງານ, ຕັ້ງໜ້າເຊື່ອມຊຶມ ແລະ ຜັນຂະຫຍາຍແນວທາງແຜນນະໂຍບາຍຂອງພັກ, ມະຕິກອງປະຊຸມຂັ້ນຕ່າງໆຂອງພັກລັດ, ເຜີຍແຜ່ໃຫ້ສະມາຊິກພັກ, ພະນັກງານ, ກຳລັງປະກອບອາວຸດ ແລະ ປະຊາຊົນພາຍໃນແຂວງຢ່າງເປັນປົກກະຕິ. ພ້ອມນີ້ລະບົບຈັດຕັ້ງນັບແຕ່ຂັ້ນແຂວງລົງຮອດຮາກຖານບ້ານກໍໄດ້ຮັບການປັບປຸງຢ່າງເປັນລະບົບຕໍ່ເນື່ອງ, ຮັກສາໄດ້ຄວາມມີສະຖຽນລະພາບທາງດ້ານການເມືອງທີ່ໜັກແໜ້ນ, ໄດ້ສຸມໃສ່ໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ 2026 ມີຜົນສຳເລັດໃນຫຼາຍດ້ານ, ເຮັດໃຫ້ເສດຖະກິດຂອງແຂວງຂະຫຍາຍຕົວຢ່າງຕໍ່ເນື່ອງ, ເຕີບໂຕໃນລະດັບ 5.5 ສ່ວນຮ້ອຍ, ສາມາດເກັບລາຍຮັບເຂົ້າງົບປະມານໄດ້ທັງໝົດ 2 ຕື້ກວ່າກີບ, ເທົ່າກັບ 66.65 ສ່ວນຮ້ອຍຂອງແຜນການ, ປະຕິບັດລາຍຈ່າຍໄດ້ 662 ຕື້ກວ່າກີບ, ເທົ່າກັບ 53.24 ສ່ວນຮ້ອຍ ແລະ ຄຸ້ມຄອງງົບປະມານຂອງລັດ, ສະໜອງໃຫ້ເບີກຈ່າຍໄດ້ເປັນປົກກະຕິ. ພາຍໃນແຂວງສາມາດສົ່ງອອກສິນຄ້າໄດ້ທັງໝົດ 4 ລ້ານ 2 ແສນກວ່າໂດລາສະຫະລັດ, ເທົ່າກັບ 26.60 ສ່ວນຮ້ອຍຂອງແຜນການ. ສິນຄ້າທີ່ສົ່ງອອກເປັນຫຼັກແມ່ນຜະລິດຕະພັນກະສິກຳ, ເຄື່ອງປ່າຂອງດົງ ແລະ ແຮ່ທາດຈຳນວນໜຶ່ງ. ສິນຄ້ານຳເຂົ້າຈາກຕ່າງປະເທດທັງໝົດ 134,090 ໂດລາ, ສ່ວນໃຫຍ່ແມ່ນນ້ຳມັນເຊື້ອໄຟ, ອຸປະກອນຮັບໃຊ້ການກະເສດ, ວັດສະດຸກໍ່ສ້າງ ແລະ ອື່ນໆ. ໄດ້ເອົາໃຈໃສ່ຊຸກຍູ້ສົ່ງເສີມການຜະລິດກະສິກຳຢ່າງຕັ້ງໜ້າ ເປັນຕົ້ນ ປູກໝາກໂມ, ໝາກຖົ່ວເຫຼືອງ, ໝາກຟັກ, ໝາກຖົ່ວດິນ ໃນເນື້ອທີ່ 6,500 ກວ່າເຮັກຕາ, ຜົນຜະລິດໄດ້ 93 ລ້ານ 6 ແສນກວ່າໂຕນ, ປູກຢາງພາລາໃນເນື້ອທີ່ 20,500 ກວ່າເຮັກຕາ, ທຽບໃສ່ປີຜ່ານມາເພີ່ມຂຶ້ນ 300 ກວ່າເຮັກຕາ. ການລ້ຽງສັດເປັນສິນຄ້າໄດ້ມີການຂະຫຍາຍຕົວເພີ່ມຂຶ້ນ, ສາມາດຕອບສະໜອງໄດ້ທັງພາຍໃນ ແລະ ສົ່ງອອກເປັນສິນຄ້າ ພາຍໃນ 6 ເດືອນໄດ້ 10,622 ໂຕນ. ມາເຖິງປັດຈຸບັນ, ພື້ນຖານໂຄງລ່າງເສັ້ນທາງຄົມມະນາຄົມກໍໄດ້ຮັບການປັບປຸງຂຶ້ນເທື່ອລະກ້າວ. ປະຊາຊົນ 426 ບ້ານ ໄດ້ນຳໃຊ້ໄຟຟ້າຢ່າງຖາວອນ ກວມເອົາ 99.07 ສ່ວນຮ້ອຍ ແລະ ບ້ານທີ່ມີສັນຍານອິນເຕີເນັດກວມເອົາ 99.84 ບ້ານ. ເສັ້ນທາງເຂົ້າເຖິງບ້ານ 414 ບ້ານ ກວມເອົາ 96.28 ສ່ວນຮ້ອຍ, ເຫຼືອ 16 ບ້ານ ກວມເອົາ 3.73 ສ່ວນຮ້ອຍ. ຈາກນັ້ນ, ສະຫາຍ ພົນເອກ ຄຳລຽງ ອຸທະໄກສອນ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້ ແລະ ເນັ້ນໜັກໃຫ້ຄະນະພັກ, ອົງການປົກຄອງແຂວງ, ອົງການປົກຄອງເມືອງ ຈົ່ງເພີ່ມທະວີເອົາໃຈໃສ່ຕໍ່ວຽກງານສຶກສາອົບຮົມການເມືອງນຳພາແນວຄິດ ໃຫ້ສະມາຊິກພັກ, ພະນັກງານ ຕະຫຼອດຮອດປະຊາຊົນບັນດາເຜົ່າໃຫ້ເປັນປົກກະຕິ. ພ້ອມກັນຍົກສູງສະຕິຄວາມຮັບຜິດຊອບຕໍ່ໜ້າທີ່ວຽກງານຂອງຕົນໃຫ້ສູງ, ຕັ້ງໜ້າເສີມຂະຫຍາຍມູນເຊື້ອຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນແໜ້ນໜາ, ເຊື່ອມຊຶມກຳແໜ້ນຕໍ່ແນວທາງການປ່ຽນແປງໃໝ່ຂອງພັກ, ປະຕິບັດກົດໝາຍຂອງລັດ, ຂໍ້ກຳນົດກົດລະບຽບຕ່າງໆ ວາງອອກຢ່າງເຂັ້ມງວດ, ມີນ້ຳໃຈຮັກຊາດ, ຮັກລະບອບໃໝ່, ຮັກສາມູນເຊື້ອການປະຕິວັດຢ່າງແທ້ຈິງ, ຕິດຕາມສະພາບຂອງພວກກຸ່ມຄົນບໍ່ຫວັງດີ ທີ່ຫວັງທຳລາຍມ້າງເພແນວທາງຂອງພັກ, ແຜນນະໂຍບາຍຂອງລັດ, ພ້ອມກັນປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືແຂວງໄຊຍະບູລີ ໃຫ້ມີຄວາມກ້າວໜ້າຂຶ້ນໄປເລື້ອຍໆ. ໂອກາດດຽວກັນນີ້, ກຸ່ມບໍລິສັດພົງຊັບທະວີ ຈຳກັດຜູ້ດຽວ ມອບລົດຈັກ 45 ຄັນ, ເງິນສົດ 700 ລ້ານກວ່າກີບ, ລວມເປັນເງິນທັງໝົດ 2 ຕື້ 207 ລ້ານ 5 ແສນກີບ ໃຫ້ແຂວງໄຊຍະບູລີ.